ສະບາຍດີສາວໆ, ຄລິບນີ້ເປັນຄລິບພິເສດທີ່ເອື້ອຍຕິກຕັ້ງໃຈຫຼາຍ ທີ່ຈະອັດຄລິບນີ້ໃຫ້ກັບນ້ອງໆທີ່ຊື້ສິນຄ້າໄປແລ້ວ, ນ້ອງໆທີ່ມີບັນຫາເລື່ອງຂອງການອັກເສບຊ່ອງຄອດ, ອັກເສບພາຍໃນມົດລູກ ເປັນມາດົນ ແລະ ປິ່ນປົວຢູ່ໃສແລ້ວ ເຮົາກໍບໍ່ປະທັບໃຈ, ຕັດສິນໃຈທີ່ຈະໃຫ້ເອື້ອຍຕິກດູແລ. ສະນັ້ນ ມື້ນີ້ເອື້ອຍຕິກຈະມາແນະນຳວິທີດູແລໃນສ່ວນທີ່ມັນຖືກຕ້ອງ ແລ້ວມັນຈະເຮັດໃຫ້ເຮົາຫາຍຂາດ. ເອື້ອຍຕິກຢາກໃຫ້ນ້ອງໆຕັ້ງໃຈເນາະ, ຕັ້ງໃຈຟັງ. ເພື່ອຫຍັງ? ເພື່ອເຮົາຈະໄດ້ດູແລຕົວເອງ, ເພື່ອເຮົາຈະໄດ້ມີຄວາມໝັ້ນໃຈ ແລະ ມີສຸຂະພາບທີ່ດີກັບຄືນມາ. ສຳລັບນ້ອງໆທີ່ຊື້ສິນຄ້າໄປແລ້ວ, ສຳລັບຕົວຊັກ ແລະ ຕົວລ້າງ ແມ່ນເອື້ອຍຕິກແນະນຳໃຫ້ເຮົາໃຊ້ກັບສາມີເຮົາໃຊ້, ຄົນຮັກເຮົາໃຊ້. ສຳລັບຕົວຊັກ ໃຫ້ພວກນ້ອງເອົານ້ຳລົງ ແລ້ວຈຶ່ງເອົານ້ຳຢາລົງ, ຕີໃຫ້ເກີດຟອງ ແລ້ວຈຶ່ງເອົາໄປແຊ່, ແຊ່ປະມານ 20 ນາທີຂຶ້ນເມືອ. ຫຼັງຈາກນັ້ນຊັກຕາກ, ບໍ່ຕ້ອງໃສ່ແຟັບ, ບໍ່ຕ້ອງໃສ່ປັບຜ້ານຸ່ມ, ໃຊ້ແຕ່ຕົວນີ້ກໍຖືວ່າຈົບ. ອັນນີ້ເອື້ອຍຕິກທວນຄ່າວໆ. ສຳລັບຕົວລ້າງ, ນ້ຳຢາລ້າງຈຸດຊ່ອນເລັ້ນ, ຖ້າວ່າຄົນໃດທີ່ຊ່ອງຄອດມີການອັກເສບ, ຊ່ອງຄອດແຫ້ງ ຫຼືວ່າມີລົງຂາວ, ມີກິ່ນເໝັນ, ມີກິ່ນແຮງ, ແມ່ນເອື້ອຍຕິກແນະນຳໃຫ້ໃຊ້ລ້າງເຊົ້າແລງ, ລ້າງແຕ່ທາງນອກທຳມະດາ, ບໍ່ຕ້ອງສີດເຂົ້າໄປທາງໃນ, ບໍ່ຕ້ອງຈົກເຂົ້າໄປທາງໃນ, ບໍ່ຕ້ອງລ້ວງ. ເຖິງວ່າລົງຂາວນັ້ນຈະຫຼາຍປານໃດກໍແລ້ວແຕ່, ຄົນໃດທີ່ມີອາການຄັນ, ຊ່ອງຄອດອັກເສບ, ນາງຈະຊ່ວຍເລື່ອງຂອງການສະໝານແຜໄດ້ດີ. ສະນັ້ນ ສອງຕົວນີ້ຢ່າລືມ, ສາມີເຮົາຕ້ອງໃຊ້ນຳເດີ. ສຳລັບຕົວກິນ, ຕົວກິນນີ້ຈະເປັນຕົວທີ່ສຳຄັນ. ຕົວກິນນີ້ແມ່ນເອື້ອຍຕິກແນະນຳໃຫ້ກິນກ່ອນນອນກັບນ້ຳອຸ່ນສອງເມັດ, ກ່ອນເຮົາຊິເຂົ້ານອນປະມານ 20 ຫຼືວ່າ 30 ນາທີ. ກິນຕົວນີ້ ສຳລັບຄົນໃດທີ່ມີບັນຫາເລື່ອງຂອງກະເພາະ, ກິນຢາມາຫຼາຍ, ໃຊ້ຢາຕ້ານເຊື້ອມາດົນ, ກະເພາະເຮົາມັນບາງ, ກະເພາະເຮົາມັນບາດ, ເປັນໂລກກະເພາະ, ເອື້ອຍຕິກແນະນຳໃຫ້ກິນກ່ອນນອນ, ບໍ່ແນະນຳໃຫ້ກິນຕອນເຊົ້າ. ເພາະຫຍັງ? ເພາະວ່າຖ້າເຮົາກິນຕອນເຊົ້າ ແມ່ນຕ້ອງກິນກ່ອນອາຫານເຊົ້າ 30 ນາທີກັບນ້ຳອຸ່ນ. ແຕ່ຖ້າເປັນໄປໄດ້ ເຮົາກິນກັບກ່ອນນອນ, ກິນນ້ຳອຸ່ນນະ, ກິນກັບນ້ຳອຸ່ນກ່ອນນອນ ມັນຈະເຫັນຜົນດີ, ເພາະວ່າຕົວສະໝຸນໄພຕົວນີ້ມັນຈະດູດຊຶມໄດ້ດີ, ບວກກັບມັນຈະເຮັດໃຫ້ເຮົາຮູ້ສຶກຜ່ອນຄາຍ. ການກິນຕົວຫອຍພາດທີ່ດີ ກ່ອງໜຶ່ງນະ, ກ່ອງໜຶ່ງຈະຍັງບໍ່ທັນເຫັນຜົນຫຍັງ. ສຳລັບກ່ອງທີສອງ, ກ່ອງໜຶ່ງ ແລະ ກ່ອງທີສອງ ມັນຈະໄປ ເຂົາຮ້ອງວ່າໄປກຳຈັດເຊວຕົວທີ່ມັນເນົ່າມັນເປື່ອຍ, ເວລາທີ່ມົດລູກເຮົາມັນມີການອັກເສບ, ຊ່ອງຄອດເຮົາມັນມີການອັກເສບ, ການອັກເສບນີ້ອາດຈະມີແກມເລືອດອອກມາ ຫຼືວ່າລົງຂາວອອກແກມເຫຼືອງ. ຕົວນີ້ກ່ອງທີໜຶ່ງ ທີສອງ ພຽງແຕ່ໄປຂັບເຊວຕົວທີ່ມັນເນົ່າ ມັນເປື່ອຍ ມັນຕາຍຫັ້ນ. ສຳລັບກ່ອງທີສາມ ກ່ອງທີສີ່ ແມ່ນມັນຈຶ່ງຈະໄປສ້ອມແຊມເຊວຕົວທີ່ມັນບາດເຈັບ, ເຮັດໃຫ້ເຊວຕົວນັ້ນມີຄວາມແຂງແຮງເກີດຂຶ້ນ. ກ່ອງທີຫ້າ ກ່ອງທີຫົກ ມັນຈະໄປສ້ອມແຊມເຊວຕົວທີ່ມັນກຳລັງໃຫ້ແຂງແຮງ, ໃຫ້ແຂງແຮງຂຶ້ນກວ່າເກົ່າ. ນະຕອນນີ້ແມ່ນເຮົາສາມາດກິນເຜັດ ກິນເຄັມ ກິນຂອງໝັກຂອງດອງໄດ້, ກິນເຫຼົ້າເບຍໄດ້ ໂດຍທີ່ບໍ່ຕ້ອງຫ່ວງວ່າມັນຈະກັບມາເປັນຄືນ. ແຕ່ສຳລັບຄົນໃດທີ່ມີການຕິດເຊື້ອແບັກທີເຣຍຢູ່ໃນຊ່ອງຄອດ ຫຼືວ່າໃນມົດລູກມາດົນ, ອາດຈະກິນກ່ອງທີສາມ ທີສີ່ ອາດຈະຍັງບໍ່ທັນຮູ້ສຶກຫຍັງ, ແຕ່ກ່ອງທີຫ້າ ທີຫົກ ຈະເລີ່ມດີຂຶ້ນ. ເມື່ອກ່ອງທີຫ້າ ທີຫົກ ເລີ່ມດີຂຶ້ນ, ເອື້ອຍຕິກບໍ່ຢາກໃຫ້ປະ, ຢາກໃຫ້ສືບຕໍ່ກິນເນາະ. ຕົວກິນຕົວນີ້ບໍ່ມີຜົນຂ້າງຄຽງຫຍັງເນາະ, ບໍ່ມີຜົນຂ້າງຄຽງຫຍັງ, ສາມາດກິນໄດ້ໃນໄລຍະຍາວ. ເພາະວ່າແຄບຊູນຂອງນາງຈະເຮັດມາຈາກປາທະເລນ້ຳເລິກ, ສະນັ້ນຄືມັນຈະດູດຊຶມແລ້ວກໍລະລາຍ. ອັນນີ້ແມ່ນການກິນທີ່ດີ. ກິນຕົວນີ້ບໍ່ໄດ້ຄະລຳຫຍັງ, ເຫຼົ້າເບຍກິນໄດ້, ຂອງເຜັດ ຂອງໝັກ ຂອງດອງກິນໄດ້, ສະເພາະຄົນທີ່ເປັນລົງຂາວ ຫຼື ຢູ່ທາງດ້ານນອກຂອງເຮົາ ແລະ ບໍ່ມີການອັກເສບຊ່ອງຄອດ ແລະ ໃນມົດລູກ. ອັນນີ້ຄ່າວໆໄປແລ້ວນະ. ແຕ່ວ່າຈຸດທີ່ສຳຄັນທີ່ສຸດໃນຊ່ວງທີ່ເຮົາມີການອັກເສບຢູ່ໃນຊ່ອງຄອດ, ອັກເສບຢູ່ໃນມົດລູກ, ມັນຈະເຮັດໃຫ້ມີກິ່ນແຮງ, ມັນຈະເຮັດໃຫ້ເຊວຕົວທີ່ມັນເນົ່າມັນເປື່ອຍນະ ມີການຂັບອອກມາ. ແລ້ວຂໍໂທດ, ເວລາທີ່ເຮົານັ່ງແບບນີ້ ກິ່ນມັນຈະຂຶ້ນ. ມື້ນີ້ເອື້ອຍຕິກຈະມາແບ່ງປັນເຄັດລັບດີໆໃຫ້. ຖ້າພວກນ້ອງເຮັດແບບນີ້ໄດ້, ເອື້ອຍຕິກໝັ້ນໃຈ 1000% ໄດ້ເລີຍວ່າ ພວກນ້ອງໃຊ້ຕົວນີ້ຕໍ່ເນື່ອງ ບວກກັບການດູແລທີ່ຖືກຕ້ອງ ມັນຈະບໍ່ກັບມາເປັນຄືນ. ໃນຊ່ວງ 3 ເດືອນແລກ, ຄົນທີ່ເປັນໜັກໆນະ, ໃນເຄສທີ່ເປັນໜັກໆນະ ທີ່ເອື້ອຍຕິກໝາຍເຖິງ, ແມ່ນເອື້ອຍຕິກຢາກໃຫ້ງົດພວກຂອງໝັກຂອງດອງເນາະ, ພວກແປ້ງ, ພວກຂອງມັນ, ພວກອາຫານແບບເປັນທີ່ເປັນຂອງໝັກຂອງດອງ, ປາແດກ, ເຫຼົ້າເບຍ, ງົດກ່ອນ. ເປັນຫຍັງເຮົາຕ້ອງງົດ? ທີ່ຈິງເຮົາກິນຕົວນີ້ຈຳເປັນຕ້ອງງົດບໍ່? ບໍ່, ບໍ່ຕ້ອງງົດ. ແຕ່ເມື່ອເຮົາມາມີການອັກເສບ, ເຮົາຕ້ອງງົດເພື່ອຫຍັງ? ເພື່ອວ່າເຮັດໃຫ້ກິ່ນທີ່ບໍ່ເພິ່ງປະສົງທີ່ມັນອອກມາຈາກເຊວຕົວທີ່ມັນເນົ່າອະ, ມັນຈະບໍ່ເຮັດໃຫ້ກິ່ນຕົວນັ້ນມັນໜັກຂຶ້ນໄປຫຼາຍ, ບໍ່ເຮັດໃຫ້ກິ່ນຕົວນີ້ມັນເໝັນຫຼາຍ. ແລ້ວເຮົາງົດພວກຂອງໝັກຂອງດອງປຸບ, ເຮົາເສີມດ້ວຍການກິນນ້ຳດື່ມນະ. ນ້ຳດື່ມຈະຊ່ວຍສ້ອມແຊມເຊວໄດ້ດີທີ່ສຸດ ແລະ ຈະຊ່ວຍຂັບເຊວຕົວທີ່ມັນຕາຍເນຍອອກໄປໄດ້ໄວ. ກິນນ້ຳດື່ມຫົວເສືອກິນບໍ່ໄດ້ແທ້ໆ, ຢາກໃຫ້ກິນມື້ລະຕຸກໃຫຍ່, ຕຸກໃຫຍ່ນີ້ພຽງແຕ່ລິດເຄິ່ງນະ. ທີ່ຈິງໃນສ່ວນຕົວຂອງເອື້ອຍຕິກກິນລະແມ່ນເອື້ອຍຕິກກິນມື້ລະສອງຕຸກໃຫຍ່. ນັ້ນໝາຍເຖິງເອື້ອຍກິນນ້ຳມື້ລະ 3 ລິດ, ເອື້ອຍກິນນ້ຳຫຼາຍ, ເອື້ອຍຍອມຮັບ ເອື້ອຍເປັນຄົນກິນນ້ຳຫຼາຍ, ເຫື່ອຫຼາຍ, ນ້ຳຫຼາຍເນາະ, ເພາະເອື້ອຍກິນນ້ຳຫຼາຍ. ເອື້ອຍຢາກໃຫ້ກິນນ້ຳ, ໜຶ່ງ ກິນນ້ຳດື່ມໃຫ້ໄດ້ມື້ລະ, ຖ້າວ່າຄົນທີ່ບໍ່ມັກກິນນ້ຳນະ, ນ້ຳດື່ມຫົວເສືອໃຫຍ່. ມື້ລະຕຸກ. ສອງ ອາທິດໜຶ່ງໃຫ້ໄດ້ກິນໂຢເກີດເນາະ, ໂຢເກີດທີ່ໄຂມັນ 0%, ໂຢເກີດທີ່ບໍ່ມີນ້ຳຕານ, ຢູ່ຕາມມິນິມາດມີ. ແຄ່ອາທິດໜຶ່ງອາດຈະປະມານກ່ອງໜຶ່ງກໍໄດ້. ແລ້ວ ຫຼື ຖ້າເຮົາບໍ່ໄດ້ກິນໂຢເກີດ ເຮົາອາດຈະກິນພວກນົມປ່ຽວຈຸລິນຊີເນາະ, ນົມປ່ຽວພວກແລັກໂຕບາຊິລັດ ພວກບີທາເກນ ພວກນີ້ສາມາດກິນໄດ້ ເພາະວ່າມັນຈະເສີມສ້າງເລື່ອງຈຸລິນຊີທີ່ຢູ່ໃນຊ່ອງຄອດເຮົາໄດ້ດີ. ຕົວນີ້ຊ່ວຍໄດ້ລະດັບໜຶ່ງເນາະ, ຊ່ວຍໄດ້ລະດັບໜຶ່ງ ໝາຍຄວາມວ່າອາທິດໜຶ່ງເຮົາອາດຈະມີການຜັດປ່ຽນກັນໄປໃນການກິນ, ແຕ່ຢ່າງໜ້ອຍກໍຄືໃຫ້ມີອາທິດລະໜຶ່ງຄັ້ງ ຫຼື ກິນພວກປະເພດພວກເຕົ້າຫູ້ ພວກຖົ່ວເນາະ, ພວກຖົ່ວກໍຈະຊ່ວຍໄດ້ດີ, ພວກຕະກູນຖົ່ວນະ, ພວກເຕົ້າຫູ້ບໍ ຫຼືວ່າຈະເປັນພວກຖົ່ວທີ່ເຮົາເອົາມາສະກັດກໍໄດ້ເນາະ, ມັນຈະມີພວກຖົ່ວຜົງເດ້, ທຸກມື້ນີ້ເຂົາເຈົ້າຂາຍຫຼາຍ. ຕົວນີ້ກໍຄືເຮົາຢາກໃຫ້ຢູ່ໃນພວກກຸ່ມຂອງຕົວນີ້ນະ ຈະເປັນສ່ວນຫຼາຍ. ແຕ່ສິ່ງທີ່ມັນຈະເຫັນຜົນໄວ ແລະ ໄດ້ຜົນດີ ແມ່ນເອື້ອຍຕິກແນະນຳບໍ່ໃຫ້ໃສ່ສົ້ງຊ້ອນໂຕທີ່ມັນຮັດ. ແຄບສົ້ງຊ້ອນຂອງເຮົາໂຕທີ່ມັນຮັດເນາະ ເອື້ອຍຕິກໃຫ້ງົດກ່ອນ, ໃຫ້ໃສ່ສົ້ງຊ້ອນເປັນຜ້າຝ້າຍ, ເພາະວ່າບາງຄົນມັກໃສ່ສົ້ງຊ້ອນເກັບບໍລິເວນໜ້າທ້ອງ. ຕົວນີ້ແມ່ນໃຫ້ຫຼີກລ່ຽງກ່ອນຈົນການອັກເສບນີ້ມັນຫາຍດີ. ອັນທີໜຶ່ງ ໃສ່ສົ້ງຊ້ອນທີ່ເປັນຜ້າຝ້າຍໃນຊ່ວງຕອນເວັນທີ່ເຮົາເຮັດວຽກ. ສອງ ບໍ່ໃຫ້ໃສ່ສົ້ງທີ່ມັນຮັດ. ທຸກຄົນເຫັນສົ້ງບໍ່? ບາງເທື່ອສົ້ງຂາສັ້ນທີ່ເປັນສົ້ງຢີນ ຫຼື ສົ້ງຂາຍາວທີ່ເປັນສົ້ງຢີນ ຫຼືວ່າສົ້ງຂາສັ້ນທຳມະດາ ແຕ່ວ່າບ່ອນເປົ້າເນີ້ຍມັນຮັດເຂົ້າໄປບ່ອນນ້ອງສາວຂອງເຮົາ. ໂຕນີ້ແມ່ນເອື້ອຍຕິກໃຫ້ຫຼີກລ່ຽງໄປກ່ອນ, ຢຸດກ່ອນເນາະ, ບໍ່ໃຫ້ໃສ່ສົ້ງໂຕທີ່ມັນຮັດ, ບໍ່ໃຫ້ໃຊ້ຜ້າອະນາໄມປະຈຳວັນ. ເຖິງກິ່ນນັ້ນມັນຈະແຮງປານໃດກໍຢ່າ, ເອື້ອຍຕິກແນະນຳໃຫ້ ຖ້າວ່າກິ່ນນີ້ມັນແຮງຫຼາຍ ໃຫ້ລ້າງເຊົ້າສວຍແລງ, ເພາະວ່າມັນເຊວໂຕທີ່ມັນຕາຍ ມັນເນົ່າ ມັນເປື່ອຍເນາະ, ມັນຈະອອກມາ ມັນຈະເຮັດໃຫ້ມີກິ່ນແຮງ. ບາງຄົນບໍ່ລົງຂາວ ແຕ່ວ່າເວລາຮ່ວມເພດແລ້ວມີເລືອດອອກແລ້ວກິ່ນແຮງ ເປັນນ້ຳຊຶມອອກມາ ກິ່ນເໝັນເລີຍແຫຼະ ເໝັນເລີຍ. ສະນັ້ນນີ້ຄືເຮົາບໍ່ຈຳເປັນຕ້ອງໃຊ້ຜ້າອະນາໄມ. ການລ້າງຂອງເຮົາແມ່ນລ້າງເຊົ້າສວຍແລງໄດ້ ແຕ່ລ້າງແຕ່ທາງນອກ, ບໍ່ຕ້ອງສີດນ້ຳເຂົ້າໄປ, ບໍ່ຕ້ອງເອົານ້ຳຢານີ້ຈຸກເຂົ້າໄປ, ບໍ່ ລ້າງແຕ່ທາງນອກທຳມະດາ. ໜຶ່ງ ໃສ່ສົ້ງຊ້ອນຜ້າຝ້າຍ ບໍ່ຮັດ. ສອງ ບໍ່ໃສ່ພວກສົ້ງ ປະເພດສົ້ງຮັດຮູບ, ສົ້ງຢີນ ຫຼື ສົ້ງຂາສັ້ນທີ່ແບບວ່າ ຫຼື ສົ້ງຮັດຫຸ່ນ ຫຼື ສົ້ງຊ້ອນທີ່ມັນຮັດຮູບ, ຊ່ວງນີ້ງົດກ່ອນ. ແຕ່ຖ້າວ່າມື້ໃດໄປງານສຳຄັນໆ ໄປງານກັບໝູ່ກັບຄູ່ ຢາກເສີມຄວາມໝັ້ນໃຈ ໃສ່ໄດ້, ແຕ່ກັບມາຕ້ອງປ່ຽນອອກເລີຍ, ຖອດອອກເລີຍນະ, ຖອດອອກເລີຍ. ແລ້ວບໍ່ໃສ່ຜ້າອະນາໄມປະຈຳວັນ, ບໍ່ໃສ່ຜ້າອະນາໄມປະຈຳວັນ. ຕົວທີສີ່ ກໍຄືການໂກນຂົນນ້ອງສາວ ໃຫ້ສ້ອມ ເອົາມີດຕັດເນີ້ຍ ສ້ອມຂົນນ້ອງສາວເຮົາ ສ້ອມແຊມເນາະ. ອັນນີ້ຄືເນາະ ຍົກຕົວຢ່າງ ນີ້ຄືນ້ອງສາວເຮົາ ສ້ອມຂົນແອບແອ້ຂາ ຕັດບໍລິເວນທາງເທິງ ໃຫ້ມັນແບບວ່າສັ້ນ ແຕ່ບໍ່ໃຫ້ມັນເບິດເນາະ, ທາງເທິງນີ້ອາດຈະສັ້ນໄດ້. ແລ້ວຊ່ວງນີ້ງົດການໃຊ້ສະເປ ຫຼືວ່າແນວແວັກຂົນກ່ອນເນາະ, ງົດ ເພາະວ່າຫຍັງ ພວກນີ້ມັນເຂົ້າໄປໃນຊ່ວງທີ່ຊ່ອງຄອດເຮົາມັນກຳລັງບາດເຈັບ, ໃນຊ່ວງທີ່ມົດລູກເຮົາກຳລັງອ່ອນແອນະ ມັນຈະຕິດເຊື້ອໄດ້ງ່າຍ, ມັນຈະເຮັດໃຫ້ນານດີ. ສະນັ້ນຄືເຮົາສ້ອມແຊມເສັ້ນຂົນເນາະ, ຂໍໂທດ ສ້ອມແຊມເສັ້ນຂົນນີ້ໃຫ້ມັນສະອາດ. ເມື່ອມັນສະອາດປຸບ ມັນຈະຊ່ວຍລົດກິ່ນໄດ້ດີ, ແຕ່ບໍ່ໃຫ້ໃຊ້ແນວແວັກຂົນ, ບໍ່ໃຫ້ໃຊ້ສະເປສີດ, ຊ່ວງນີ້ງົດກ່ອນ. ແຕ່ຂົນເຮົາຕ້ອງສ້ອມແຊມ ເພື່ອບໍ່ໃຫ້ມັນເກະກະເກີນໄປ, ບໍ່ໃຫ້ມັນເປັນບ່ອນໝັກໝົມກິ່ນ, ສ້ອມໃຫ້ມັນງາມໆ. ແຄບ ຍົກຕົວຢ່າງ ອັນນີ້ຮ່ອງນ້ອງສາວ, ສ້ອມພວກນີ້ອອກເບິດເນາະ, ຈົ່ງໄວ້ບ່ອນນີ້. ຄັນບ່ອນນີ້ມັນຍາວຫຼາຍ ກໍແຄ່ສ້ອມອອກໜ້ອຍໜຶ່ງໃຫ້ມັນງາມເນາະ, ບໍ່ໃຫ້ເອົາອອກເບິດ, ເອົາອອກເບິດນີ້ມັນເຊື້ອພະຍາດທາງນອກເຂົ້າໄປໄດ້ງ່າຍ. ສະນັ້ນເຮົາຈະຈົ່ງໄວ້ເພື່ອປ້ອງກັນ ຄືກັບຂົນດັງຂອງເຮົາ, ຈົ່ງໄວ້ ແຕ່ວ່າສ້ອມບໍລິເວນນີ້ອອກນະ. ແລ້ວຕົວທີຫົກນະ, ຕົວທີຫົກ ເວລານອນ ເອື້ອຍຕິກບໍ່ຢາກໃຫ້ໃສ່ສົ້ງຊ້ອນ, ຢາກໃຫ້ປະເລີຍນະ. ໃນຊ່ວງນີ້ກໍຄືສົ້ງຊ້ອນເວລານອນບໍ່ໃສ່ນະ, ບໍ່ໃສ່. ຕົວທີເຈັດ ກັບມາແຕ່ວຽກ, ບ່ອນທີ່ເຮົາໄປເຮັດວຽກ, ບ່ອນທີ່ເປັນຫ້ອງນ້ຳລວມ ຫຼືເຮົາຕ້ອງຢູ່ໃນສະຖານທີ່ທີ່ມັນແອອັດເນາະ, ມັນຮ້ອນ ມັນອັບ ມັນຊື້ນ, ພະຍາຍາມ ເວລາທີ່ເຮົາກັບມາຈາກສະຖານທີ່ນັ້ນ ຢາກໃຫ້ທຳຄວາມສະອາດນ້ອງສາວເລີຍ. ມາຮອດບໍ່ຈຳເປັນຕ້ອງອາບນ້ຳ, ແຄ່ມາລ້າງນ້ອງສາວໃຫ້ມັນສະອາດ ແລ້ວເອົາຜ້າຂົນໜູຊັບໃຫ້ແຫ້ງ, ຖ້າບໍ່ແມ່ນຜ້າຂົນໜູກໍກະດາດທິຊູ ຊັບແຕ່ທາງນອກແປະໆ, ເອົາປັດສະວະຢຸດສຸດທ້າຍອອກ, ຈົບ. ບໍ່ໃຫ້ເໜັ່ນ, ບໍ່ໃຫ້ຍັນແຮງ, ບໍ່ໃຫ້ລະອອງຂອງທິຊູເຂົ້າໄປທາງໃນ, ອັນນັ້ນກໍຄືຈະເຮັດໃຫ້ມີການຮັບເຊື້ອເຂົ້າໄປ. ຕົວນີ້ແມ່ນເຮົາຕັດອອກເລີຍເນາະ, ຕັດອອກ. ຕົວຕໍ່ມາ ຕົວທີເຈັດບໍ່ເນາະ, ໜ້າຈະເປັນຕົວທີເຈັດ. ຕົວທີເຈັດນີ້ກໍຄື ເວລາທີ່ທຸກຄົນໄປເຂົ້າຫ້ອງນ້ຳສາທາລະນະ, ເຮົາເຂົ້າຫ້ອງນ້ຳຮ່ວມກັບຄົນອື່ນ, ການຮັບເຊື້ອຈາກຫ້ອງນ້ຳເນີ້ຍ ມັນຈະມີແຄ່ແບັກທີເຣຍ ຫຼືເຮົາສາມາດຮັບໄດ້ຄືໜອງໃນ, ໜອງໃນແທ້, ໜອງໃນທຽມ, ເລີມ, ເຮົາສາມາດຮັບໄດ້ຢູ່ໃນຫ້ອງນ້ຳທີ່ມີຄົນທີ່ເຂົາເຈົ້າເປັນ ໄປເຂົ້າຫ້ອງນ້ຳແລ້ວ ເຮົາສາມາດຮັບເຊື້ອຕົວນີ້ໄດ້. ສະນັ້ນໃນຊ່ວງທີ່ເຮົາມີການອັກເສບຊ່ອງຄອດ, ມີການອັກເສບມົດລູກ, ມັນຈະເຮັດໃຫ້ຮັບເຊື້ອໄດ້ງ່າຍ, ຮັບປຸບແລ້ວຕິດປັບ ອາການເລີ່ມ, ຮັບປຸບຕິດປັບ ອາການເລີ່ມ. ມັນບໍ່ໄດ້ຊະລໍ ເພາະວ່າເຊວມັນປົກປ້ອງຕົວເອງບໍ່ໄດ້ ມັນກໍຍັງບາດເຈັບ ມັນກໍຍັງອ່ອນແອຢູ່. ສະນັ້ນ ທຸກຄັ້ງທີ່ເຂົ້າຫ້ອງນ້ຳລວມ ເອື້ອຍຕິກຢາກໃຫ້ມີກະດາດທິຊຊູ ຫຼື ຜ້າປຽກ ຜ້າປຽກ. ຈັກໜ້ອຍທຸກຄົນຊິວ່າເອື້ອຍຕິກວ່າລ້າໆ ຜ້າປຽກ. ເອື້ອຍຕິກຊື້ຜ້າປຽກຕົວນີ້ເນຍ 9,000 ກີບນະ ສົບນີ້ 9,000 ກີບ. ເອື້ອຍຕິກຈະດຶງຜ້າປຽກເນຍເນາະ ເອື້ອຍຕິກເຂົ້າໄປໃນຫ້ອງນ້ຳປຸບ ເຂົ້າໄປໃນຫ້ອງນ້ຳທຳອິດ ເອື້ອຍຕິກກົດຊັກໂຄກ ກົດຊັກໂຄກກ່ອນ. ຫຼັງຈາກກົດຊັກໂຄກແລ້ວ ເອື້ອຍຕິກພັບຜ້າປຽກເນາະ ເຊັດ. ຖາມວ່ານັ່ງບໍ່ຊັກໂຄກ? ຊັກໂຄກເອື້ອຍຕິກບໍ່ໄດ້ນັ່ງ ເອື້ອຍຕິກຍົງໂຢ ແຕ່ເອື້ອຍຕິກເຊັດເນາະ ເຊັດອ້ອມຝາທີ່ປົກຊັກໂຄກ ແລ້ວຍົງໂຢເຂົ້າໄປ. ອັນທີໜຶ່ງ ກົດນ້ຳ ກົດນ້ຳເກົ່າລົງກ່ອນ. ອັນທີສອງ ເອົາກະດາດທິຊຊູປຽກ ຫຼືວ່າກະດາດທິຊຊູເຊັດອ້ອມບໍລິເວນນັ້ນ. ອັນທີສາມແມ່ນນັ່ງປັດສະວະໂດຍທີ່ບໍ່ໄດ້ໃຊ້ສ່ວນກົ້ນສ່ວນຫຍັງໄປແຕະຫັ້ນເລີຍນະ. ເມື່ອປັດສະວະແລ້ວປຸບ ເອື້ອຍຕິກໃຊ້ກະດາດທິຊຊູເນຍຊັບນ້ອງສາວເຮົາ ຊັບແຕ່ທາງນອກ ໃຊ້ຜືນໃໝ່ນະ ບໍ່ແມ່ນຜືນນີ້ນະ ຜືນທີ່ເຮົາເຊັດຊັກໂຄກແລ້ວເຮົາເອົາຖິ້ມນະ ເຮົາເອົາຖິ້ມ ແລ້ວເຮົາເອົາຜືນໃໝ່ເນຍມາຊັບ ຊັບລຽບຮ້ອຍ ຖິ້ມ ກົດຊັກໂຄກ ຈົບ ອອກມາລ້າງທຳຄວາມສະອາດມື. ເນຍ ຖ້າເຮັດໄດ້ແບບນີ້ນະ ທຸກຄົນຮູ້ບໍ່ ມັນຈະດີໄວທີ່ສຸດ. ແລ້ວເມື່ອມັນດີແລ້ວນະ ທຸກຄົນສາມາດຢູ່ໄດ້ຜະລິດຕະພັນຂອງເອື້ອຍຕິກ ບໍ່ຈຳເປັນຕ້ອງໃຊ້ກໍໄດ້ ຖ້າເຮົາໝັ້ນໃຈວ່າເຮົາດູແລຕົວເອງໄດ້ແບບຄືເອື້ອຍຕິກເວົ້າມາເນາະ ບໍ່ຈຳເປັນກໍໄດ້. ບັດນີ້ໃນຊ່ວງນີ້ນະ ອັນນີ້ແມ່ນໃນຊ່ວງນີ້ ຖ້າວ່າເຮົາຈະຕ້ອງມີການຮ່ວມເພດກັບຄູ່ນອນຂອງເຮົາ ແລ້ວຊ່ວງນີ້ມັນຍັງມີກິ່ນຢູ່ ກ່ອນ ແລະ ຫຼັງຮ່ວມເພດ ເຮົາສາມາດໃຊ້ນ້ຳຢາລ້າງຈຸດຊ່ອນເລັ້ນໂຕສູດຫອມທີ່ເອື້ອຍຕິກແຖມໄປໃຫ້ ໃຊ້ຕົວນີ້ໄດ້. ກ່ອນທີ່ເຮົາຈະຮ່ວມເພດ ຖ້າວ່າເຮົາບໍ່ລ້າງບໍ່ເປັນຫຍັງ ແຕ່ວ່າຫຼັງຮ່ວມເພດແລ້ວ ພັກຢູ່ປະມານ 30 ນາທີ ຫຼັງຈາກເສັດກິດແລ້ວ ທຸກຄົນຈັ່ງມາລ້າງທຳຄວາມສະອາດ ລ້າງແຕ່ທາງນອກເດີ ບໍ່ຕ້ອງຈົກ ບໍ່ຕ້ອງລ່ວງ ລ້າງແຕ່ທາງນອກຄືເກົ່າ. ຖ້າສາມີເຮົາລ້າງໄດ້ນຳແຮ່ງດີ. ແລ້ວໂຕທີແປດ ໂຕນີ້ອາດຈະພິເສດໜ້ອຍໜຶ່ງ ໂຕນີ້ເປັນຕົວສຳຄັນ ແມ່ນຜ້າເຊັດໂຕ ຜ້າເຊັດໂຕຊົງຊ້ອນທີ່ເປັນຕົວເກົ່າທີ່ຍັງບໍ່ເຄີຍແຊ່ນ້ຳຢາ ໃຫ້ທຸກຄົນເອົາມາແຊ່ນ້ຳຢາ ເອົາມາແຊ່ນ້ຳຢາ ຜ້າເຊັດໂຕ ບໍ່ຕ້ອງໃສ່ແຟບກໍໄດ້ ຜ້າເຊັດໂຕ ເອົານ້ຳລົງ ເອົານ້ຳຢາລົງນະ ຜ້າເຊັດໂຕຜືນໜຶ່ງຕໍ່ນ້ຳຢາຝາໜຶ່ງກໍໄດ້ ແຊ່ເລີຍ ແຊ່ປະມານ 20-30 ນາທີ. ເພາະວ່າບາງຄົນເນຍ ອາດຈະເອົາໄປຊັກເສື້ອຜ້າໃຫ້ລູກນະ ຊັກເສື້ອຜ້າ ຊັກຜ້າອ້ອມເນຍ ເຂົາເຈົ້າຈະເອົາຕົວນີ້ໄປຊັກໂດຍທີ່ບໍ່ໄດ້ໃສ່ແຟບ ເພາະວ່າເດັກນ້ອຍເຫື່ອຫຼາຍ ກິ່ນຄາວເດ້ເນາະ ກິ່ນຄາວ ເຫື່ອຄາວຂີ້ໄຄ. ເຮົານີ້ຕ້ອງໄດ້ຊັກຜ້າເຊັດໂຕເຮົາ ເພາະວ່າຜ້າເຊັດໂຕເຮົາຈະເປັນບ່ອນສະສົມເຊື້ອແບັກທີເຣຍຫຼາຍ ແລ້ວກໍເຊື້ອລາຫຼາຍ. ທຸກຄົນສັງເກດໄໝ ຜ້າເຊັດມືແມ່ນບໍ່ ເວລາທີ່ເຮົາເຊັດມືແລ້ວ ຜ້າເຊັດມືນັ້ນມັນກໍຄືຈະເປັນເຫັດຂຶ້ນ ເປັນໝຶກ ເປັນໝຶກ ເປັນໝຶກດຳຂຶ້ນນັ້ນແຫຼະ. ຜ້າເຊັດໂຕເຮົາຄືກັນ ທີ່ຈິງຖ້າເຮົາສ່ອງດ້ວຍກ້ອງນີ້ແຮ່ງໜັກ. ຄົນໃດທີ່ຫ້ອງນ້ຳຕິດຫ້ອງນອນ ຫຼືວ່າຫ້ອງນ້ຳຢູ່ໃນເຮືອນທີ່ອາກາດມັນບໍ່ໂລ່ງບໍ່ໂປ່ງເນຍ ມັນແຮ່ງເປັນບ່ອນເພາະພັນເຊື້ອທີ່ດີ ເຊື້ອແບັກທີເຣຍກັບເຊື້ອລາແຮ່ງເພາະພັນຢູ່ຫັ້ນດີ. ສະນັ້ນ ເຮົາຕ້ອງໄດ້ຊັກຜ້າເຊັດໂຕຢ່າງໜ້ອຍເດືອນລະຄັ້ງ ຖ້າບໍ່ໄດ້ຊັກ. ຊົງຊ້ອນເຮົາ ຄັນບໍ່ໄດ້ແຊ່ ຢ່າງໜ້ອຍຕ້ອງໄດ້ແຊ່ອາທິດລະຄັ້ງ ແລະ ບໍ່ຄວນຕາກໄວ້ໃນຫ້ອງນ້ຳ ບໍ່ຄວນປະໄວ້ໃນຫ້ອງນ້ຳ ເອົາມາຕາກຢູ່ທາງດ້ານນອກ ທີ່ມີແສງແດດ ມີລົມຜ່ານ. ຕົວນີ້ນີ້ຈະດີເລີຍ ຈະດີເລີຍ. ອັນນີ້ນີ້ເປັນເຄັດລັບ ອາດຈະຫຼາຍໆຄົນເບິ່ງຂ້າມ ແຕ່ຮູ້ບໍ່ ມັນເຮັດໃຫ້ເອື້ອຍຕິກຫາຍຂາດມາໄດ້ 5 ປີ ຍ້ອນສິ່ງນີ້. ທຸກປັດຈຸບັນນີ້ເອື້ອຍຕິກກັບມາກິນຕົວຫອຍພາດປີລະຄັ້ງ ຄັ້ງລະຫົກກ່ອງ 3 ເດືອນລຽນ. ແຕ່ຕອນເອື້ອຍຕິກກິນແລກໆ ປົວມົດລູກອັກເສບ ເອື້ອຍກິນເກືອບຢູ່ 12 ກ່ອງ. ເອື້ອຍກິນຢູ່ເກືອບ 12 ກ່ອງ 12 ກ່ອງນັ້ນໝາຍຄວາມວ່າ ເພາະວ່າເອື້ອຍກິນຫົກກ່ອງແລກ ມັນກໍຍັງຮູ້ສຶກວ່າ ເຮົາບໍ່ເຄີຍດີທັອກລຳໄສ້ ມັນກໍຍັງບໍ່ທັນເຫັນຜົນພໍປານໃດ. ເວລາທີ່ເຮົາໄປກິນຂອງຜິດ ມັນກໍຈະກັບມາຂຶ້ນ. ເອື້ອຍຕິກກິນເຫຼົ້າເບຍບໍ່ໄດ້ເລີຍ ກິນໜ້ອຍໜຶ່ງຮູ້ສຶກວ່າໜ້າທ້ອງນີ້ສວດຂຶ້ນ ມັນເບັງ ມົດລູກເຮົາມັນບວມ ເພາະວ່າມັນຍັງບໍ່ແຂງແຮງ ມັນບໍ່ກະຊັບ ມັນບໍ່ຟິດເດ້. ບັດນີ້ເຮົາກິນໄປປຸບ 12 ກ່ອງ ໂອ້ ທັງຟິດ ກະຊັບແໜ້ນ. ເຮົາກິນເຫຼົ້າກິນເບຍນີ້ ສີ່ຫ້າມື້ລຽນນີ້ ບອກເລີຍວ່າໜ້າທ້ອງເຮົາກໍບໍ່ບວມບໍ່ຟູຂຶ້ນ. ເພາະວ່າຫຍັງ? ມົດລູກຂອງເຮົາມັນບໍ່ບວມນ້ຳເນາະ ມັນບໍ່ບວມນ້ຳ ມັນດີແລ້ວ ມັນແຂງແຮງແລ້ວ ເຮົາສາມາດກິນໄດ້. ເອື້ອຍກິນປີລະເທື່ອ ແຕ່ເປັນຫຍັງເອື້ອຍຍັງໃຊ້ຕົວນີ້ຕະຫຼອດເລີຍ ບໍ່ເຄີຍປະເລີຍ ເພາະວ່າຫ້ອງນ້ຳເອື້ອຍຕິດຫ້ອງນອນ ສະຖານທີ່ທີ່ເອື້ອຍຢູ່ມຸງເບິດ ມັນບໍ່ມີບ່ອນໃຫ້ແສງແດດຖືກ ມັນມີພຽງແຕ່ລົມໂລ່ງເປັນຈັງຫວະ. ສະນັ້ນນີ້ກໍຄື ຄັນວ່າເມື່ອໃດເຮົາຢຸດໃຊ້ໄປປະມານ 2-3 ເດືອນ ເຊື້ອແບັກທີເຣຍມັນກໍກໍ່ໂຕຄືເກົ່າ. ສະນັ້ນຢູ່ໃນສະພາບແວດລ້ອມທີ່ເຮົາຢູ່ ມັນຈຳເປັນຈະຕ້ອງໄດ້ໃຊ້ ເອື້ອຍຫຼີກລ່ຽງບໍ່ໄດ້ ເອື້ອຍກໍເລີຍໃຊ້ຕະຫຼອດ ແລ້ວກໍຫາຍຂາດມາເລີຍ. ແຕ່ຖ້າທຸກຄົນໝັ້ນໃຈວ່າໃນສິ່ງທີ່ເອື້ອຍຕິກເວົ້າຜ່ານມາ ທຸກຄົນສາມາດເຮັດໄດ້ ບໍ່ຈຳເປັນຕ້ອງໃຊ້ເມື່ອມັນຫາຍດີ. ອັນນີ້ຄືສິ່ງໜຶ່ງທີ່ເອື້ອຍຢາກຝາກໄວ້. ເບິ່ງຈິງວ່າມັນເປັນເລື່ອງພຽງແຕ່ເລັກໆນ້ອຍໆ ແຕ່ເຮົາບໍ່ຄວນມອງຂ້າມເດີ. ເອື້ອຍຕິກມີຄວາມເປັນຫ່ວງຫຼາຍທີ່ສຸດ ທີ່ເອື້ອຍຕັດສິນໃຈມື້ນີ້ແມ່ນມາອັດຄລິບ ແລ້ວມາອະທິບາຍ. ເອື້ອຍຢາກສົ່ງເປັນລິ້ງໃຫ້ວ່າອາຫານນີ້ກິນແບບນີ້ເດີ ດູແລແບບນີ້ເດີ ເອື້ອຍຢາກສົ່ງເປັນຮູບພາບໃຫ້ ແຕ່ເອື້ອຍຢ້ານນ້ອງໆບໍ່ເຂົ້າໃຈ ເອື້ອຍຢາກອະທິບາຍວ່າແຕ່ລະຕົວນີ້ມັນສຳຄັນແນວໃດ. ເຄສນີ້ ເຄສທີ່ເອື້ອຍດູແລເນຍ ທຸກຄົນຮູ້ບໍ່ວ່າທີ່ຈິງສິນຄ້າຂອງເອື້ອຍຕິກມັນບໍ່ໄດ້ໄປຕອບໂຈດສຳລັບຄົນທີ່ເປັນພະຍາດຕິດຕໍ່ທາງເພດສຳພັນນະ. ເຄສນີ້ພິເສດໜ້ອຍໜຶ່ງ ເພາະວ່າຈະເປັນຜູ້ຊາຍ ເປັນເຈົ້າຕົວທີ່ເປັນຄົນປຶກສາເອື້ອຍ ບໍ່ແມ່ນເມຍ. 10 ປີກ່ອນລາວເຄີຍເປັນໜອງໃນທຸກຄົນ 10 ປີກ່ອນນີ້ລາວເຄີຍເປັນໜອງໃນ ແລ້ວລາວກໍຢຸດໄປ ລາວກໍບໍ່ຮູ້ວ່າລາວຖືເຊື້ອ ຈົນລາວມາແຕ່ງງານ. ລາວແຕ່ງງານແລ້ວທຸກຄັ້ງທີ່ນອນກັບເມຍລາວ ເມຍລາວຈະມີອາການລົງຂາວ ມີກິ່ນເໝັນ ມີກິ່ນແຮງ ບໍ່ຄັນ ມີກິ່ນເໝັນ ມີກິ່ນແຮງ ລົງຂາວ ນັ້ນກໍຄືອອກເຫຼືອງ ມີຟອດເປັນກ້ອນ ບາງຄັ້ງມັນຈະປະປົນກັນອອກມາ. ນອນທຸກຄັ້ງເປັນທຸກຄັ້ງ ນອນທຸກຄັ້ງເປັນທຸກຄັ້ງ. ລາວກໍບໍ່ໄດ້ບອກເອື້ອຍວ່າລາວຖືເຊື້ອຕົວນີ້ບໍ່ ເອື້ອຍກໍເລີຍຖາມລາວຄືນວ່າ ອັນນີ້ມັນບໍ່ແມ່ນອາການຂອງການຮັບເຊື້ອຈາກແບັກທີເຣຍ ຫຼືວ່າຮັບເຊື້ອຈາກເຊື້ອເຫັດເຊື້ອລາ. ແຕ່ວ່າຄັນຈະໃຫ້ເອື້ອຍດູແລແມ່ນ ກໍຄືຕ້ອງເປີດໃຈລົມກັນເລີຍ. ນັ້ນກໍຄື ນ້ອງມີບັນຫາເລື່ອງ ພຕພ ມາບໍ່? ລາວວ່າເອື້ອຍກໍເຄີຍ 10 ປີກ່ອນ ບໍ່ຄິດວ່າມັນຊິມາຮອດປັດຈຸບັນ. ທຸກຄົນຮູ້ບໍ່ວ່າລາວກໍລົມກັບເມຍຂອງລາວ ຕັດສິນໃຈບໍ່ໄດ້ຊື້ສິນຄ້າເອື້ອຍເບີເຊັດໃດ ເອື້ອຍກໍບໍ່ໄດ້ໃຫ້ໃຊ້ເບີເຊັດ. ເອື້ອຍບອກວ່າ ໂອເຄ ຄັນວ່ານ້ອງຢາກລອງ ກໍຄືນ້ອງໄປປົວຢູ່ໃສກໍບໍ່ດີແລ້ວ. ແລ້ວບັດນີ້ເມຍຂອງລາວກໍເປັນສາຍອາຊີບດຽວກັບເອື້ອຍຕິກແດ່ເນາະ ສາຍອາຊີບດຽວກັນແດ່ ກໍອາດຈະເປັນເລື່ອງລະອຽດອ່ອນ ເຊັນຊິທີບ ແຕ່ເອື້ອຍຕິກໃຫ້ໃຊ້ແຕ່ຕົວລ້າງ ທັງຜົວທັງເມຍ. ສົ່ງມາບອກວ່າ ດຽວນີ້ອາການຂອງລາວເຊົາເບິດທຸກຢ່າງ ເມຍລາວນະເຊົາ. ໃຊ້ນີ້ ລາວໃຊ້ກ່ອງນ້ອຍເນາະ ຕົວລ້າງທຳມະຊາດກ່ອງນ້ອຍ ລາວໃຊ້ໄດ້ຢູ່ 2 ເດືອນປາຍ ໃກ້ຊິເບິດ. ລາວວ່າ ເອື້ອຍຕິກ ໃກ້ຊິເບິດແລ້ວ ດຽວນ້ອງຊິສັ່ງເພີ່ມ. ແຕ່ວ່າດຽວນີ້ອາການຂອງເມຍລາວທັງເບິດມັນຫາຍແລ້ວ ນ້ອງນອນກັບລາວແລ້ວລະ ມັນຊິກັບມາເປັນຄືນບໍ່? ເອື້ອຍກໍບອກວ່າ ໂອກາດທີ່ຈະກັບມາເປັນຄືນນະ ໄດ້ບໍ່? ໄດ້. ແຕ່ວ່າພວກນ້ອງສາມາດປ້ອງກັນໄດ້ ດ້ວຍການທີ່ກ່ອນ ແລະ ຫຼັງທີ່ເຮົາຈະມີເພດສຳພັນນະ ແມ່ນເຮົາຈະຕ້ອງໄດ້ທຳຄວາມສະອາດ ລ້າງທຸກຄັ້ງ. ທີ່ຈິງການລ້າງທຸກຄັ້ງເນຍມັນດີເດ້ ປ້ອງກັນເຊື້ອ ບໍ່ໃຫ້ເຊື້ອເຂົ້າໄປໃນນ້ອງສາວຂອງເຮົາ. ສອງກໍຄື ຖ້າຄົນໃດມີເຊື້ອຢູ່ແລ້ວ ກໍຈະບໍ່ໄດ້ຮັບເຊື້ອເພີ່ມ. ນີ້ແຫຼະມັນເປັນຈຸດດີ. ເອື້ອຍຕິກຈຶ່ງມີຄວາມເປັນຫ່ວງ ເອື້ອຍຈຶ່ງອັດເປັນຄລິບວິດີໂອນີ້ເພື່ອສົ່ງໃຫ້ນ້ອງໆ ຢາກໃຫ້ນ້ອງໆຕັ້ງໃຈຟັງວ່າ ຖ້າວ່າເຮົາໃຊ້ສິນຄ້າເອື້ອຍຕິກໄປແລ້ວ ມັນຊິຫາຍຂາດແທ້ບໍ່? ແລ້ວເຮົາຕ້ອງເຮັດແນວໃດເພື່ອບໍ່ໃຫ້ມັນກັບຄືນມາ? ນີ້ຄືສິ່ງທີ່ມັນເກີດຂຶ້ນກັບເອື້ອຍ. ເອື້ອຍເຮັດມາ ເອື້ອຍຫາຍ ເອື້ອຍແນະນຳມາຫຼາຍຄົນ ຫຼາຍຄົນກໍປະທັບໃຈ ຫາຍ. ເອື້ອຍຕັດສິນໃຈທີ່ຈະເຮັດຄລິບນີ້ເພື່ອເຄສທີ່ໜັກຈິງໆ ເພື່ອເຄສທີ່ໜັກຈິງໆ ເຄສທີ່ຢາກດູແລຕົວເອງຈິງໆ ເພາະວ່າສ່ວນຫຼາຍແລ້ວກໍຄືເປັນເຄສກາງໆ ແຕ່ວ່າເຄສໜັກໆແທ້ໆ ແມ່ນເອື້ອຍຕ້ອງໄດ້ລົມລະອຽດ ເພື່ອວ່າເມື່ອເຮົາມີຄວາມເຂົ້າໃຈ ເຮົາດູແລຖືກ ມັນຈຶ່ງຈະຫາຍຂາດ. ຖ້ານ້ອງໆຍັງມີຕົວໃດແບບບໍ່ເຂົ້າໃຈ ແລ້ວໃນຊ່ວງທີ່ກິນສິນຄ້າ ໃຊ້ສິນຄ້າ ຍັງມີບັນຫາໃດຂ້ອງໃຈ ຫຼືວ່າສາມາດປຶກສາເອື້ອຍຕິກໄດ້ຕະຫຼອດ. ເອື້ອຍຕິກ ນ້ອງກິນແລ້ວເປັນແນວນີ້ແນວນີ້ເດີ ຊ່ວງນີ້ນ້ອງໃຊ້ແລ້ວອາການນ້ອງເປັນແບບນີ້ແບບນີ້. ເພາະວ່າໃນສ່ວນຕົວຂອງເອື້ອຍຕິກ ເອື້ອຍຕິກຈະບໍ່ສາມາດທັກຫາໄດ້ທຸກຄົນ ນອກຈາກວ່າເຄສທີ່ແບບວ່າໜັກໆແທ້ໆ ທີ່ເອື້ອຍດູແລເປັນພິເສດ ແມ່ນເດືອນໜຶ່ງ ຖ້າບໍ່ໄດ້ຕິດຕໍ່ຫາເອື້ອຍມາ ເອື້ອຍຈະຕິດຕໍ່ກັບເລີຍວ່າ ດຽວນີ້ເປັນຈັ່ງໃດ ໃຊ້ແລ້ວເປັນຈັ່ງໃດ ອາການເປັນແບບໃດ. ຫຼາຍໆຄົນຮູ້ສຶກດີຂຶ້ນແລ້ວ ບາງຄົນກໍຢຸດກິນ ຊື້ຕົວຫອຍພາດໄປຫົກກ່ອງ ກິນໄປສອງສາມກ່ອງ ເອື້ອຍຕິກ ດີແລ້ວ ບໍ່ກິນຕໍ່. ເອື້ອຍບອກວ່າບໍ່ໄດ້ ເຈົ້າຕ້ອງກິນ. ເພາະວ່າຫຍັງ? ຖ້າເຈົ້າຢາກໃຫ້ຫາຍຂາດ ເຈົ້າຕ້ອງກິນ ເພາະວ່າເຊວຕອນນີ້ຂອງເຈົ້າ ໂຕທີ່ມັນອ່ອນແອ ມັນບາດເຈັບ ມັນກຳລັງແຂງແຮງ ເຈົ້າຕ້ອງເຮັດໃຫ້ມັນແຂງແຮງຕື່ມ ເພື່ອໃຫ້ມົດລູກເຈົ້າກະຊັບ. ຖ້າເຈົ້າຢຸດຕອນນີ້ປຸບ ໂອກາດທີ່ຈະກັບມາເປັນຄືນນະ ມັນມີໂອກາດ. ຖ້າໃຫ້ເອື້ອຍດູແລແມ່ນ ເອື້ອຍຈະດູແລໃຫ້ມັນເຖິງເລີຍ ສຳລັບຄົນທີ່ມີບັນຫາຈິງໆ. ແຕ່ສຳລັບຄົນທີ່ຊື້ສິນຄ້າ ໃຊ້ສິນຄ້າເອື້ອຍຕິກທົ່ວໄປ ຈະຊື້ແຕ່ຕົວຫອຍພາດໄປ ນ້ອງບໍ່ເປັນລົງຂາວປະຈຳເດືອນ ນ້ອງມາບໍ່ປົກກະຕິ ນ້ອງບໍ່ຟິດ ໂອເຄ ໃຊ້ແຕ່ຕົວນີ້ໄດ້. ອໍ ເອື້ອຍຕິກ ນ້ອງຢາກເພີ່ມຄວາມໝັ້ນໃຈໃຫ້ຕົວເອງ ນ້ອງບໍ່ຢາກຮັບເຊື້ອ ນ້ອງກໍໃຊ້ແຕ່ຕົວຊັກກັບຕົວລ້າງ. ນັ້ນໝາຍຄວາມວ່າຫຼາຍແບບນີ້. ແຕ່ເຄສທີ່ໜັກໆແມ່ນ ເຮົາຈະຕ້ອງໄດ້ລົມກັນ ເຮົາຈະຕ້ອງໄດ້ລົມກັນ. ທຸກຄົນສາມາດທັກຫາເອື້ອຍຕິກໄດ້ຕະຫຼອດ ໃນຊ່ວງທີ່ເຮົາກິນເຮົາໃຊ້ ມີຫຍັງລົມກັນເລີຍ. ຖ້າເອື້ອຍຕິກທັກບໍ່ທົ່ວບໍ່ເຖິງ ເອື້ອຍຕິກກໍຂໍໂທດ ນະ ທີ່ນີ້. ແລ້ວຊ່ວງກິນໃຊ້ ເຮົາປຶກສາກັນໄດ້. ເອື້ອຍຕິກຫວັງວ່າວິດີໂອນີ້ ຄລິບນີ້ຈະເປັນປະໂຫຍດໃຫ້ກັບນ້ອງໆ ທີ່ຕັດສິນໃຈໃຫ້ເອື້ອຍດູແລ. ເອື້ອຍກໍຕັ້ງໃຈທີ່ຈະແບ່ງປັນໃຫ້ ແຕ່ກໍຖືວ່າຍາວພໍສົມຄວນແລ້ວນະ 20 ປາຍນາທີ. ຖ້າວ່າເປັນໄປໄດ້ໃຫ້ທຸກຄົນຕິດຕາມຢູ່ທີ່ເພຈ ເອື້ອຍຈະລົງໄປເປັນເລື່ອງ ເປັນເລື່ອງ ເປັນເລື່ອງໄວ້ໃຫ້. ຕົວຢ່າງວ່າ ລົງຂາວຈາກຕົວນີ້ ເອື້ອຍຕິກຍົກຕົວຢ່າງນະ ຊ່ອງຄອດທີ່ຄັນ ບາງຄົນບອກວ່າ ເອື້ອຍຕິກ ຄັນໃນຊ່ອງຄອດ. ຄັນຊ່ອງຄອດນີ້ມັນມີຢູ່ປະມານ 10 ສາເຫດ ແລ້ວເອື້ອຍຊິມາເວົ້າບາດດຽວນີ້ມັນຈະຍາວໄປເບິດ. ເອື້ອຍຈະເວົ້າໄປເທື່ອລະອັນ ເທື່ອລະອັນ ເທື່ອລະອັນ. ເທື່ອນີ້ອາດຈະຄັນຍ້ອນໄວທອງບໍ່, ສອງ ອາດຈະຄັນຍ້ອນມີສະເກັດເງິນ ຫຼືວ່າມີເຊື້ອທີ່ລາ ຕົວນີ້ນີ້ເດັດ. ເອື້ອຍດູແລເຄສໜຶ່ງຢູ່ປັດຈຸບັນ ລາວດີເລີຍ ເອື້ອຍໂຄດພູມໃຈເລີຍ ເພາະວ່າລາວເປັນສະເກັດເງິນຢູ່ໃນຊ່ອງຄອດ. ທຸກຄົນອາດຈະບໍ່ເຄີຍເຫັນເນາະ ເຄີຍເຫັນແຕ່ລົງຂາວເນາະ ແຕ່ວ່າອັນນີ້ຈະເປັນ ຄ້າຍໆຄືກັບຫົວເປັນລັງແຄນະ ເປັນແຜ່ນສີຂາວຄຸອອກມາ. ດຽວນີ້ເພິ່ນດີແລ້ວ ໂອ້ຍ ບອກໃຫ້ກິນຕໍ່ກໍບໍ່ກິນນະ ຕົວຫອຍພາດ ບອກໃຊ້ຕໍ່ກໍບໍ່ຢາກໃຊ້ເລີຍພຸ້ນນະ. ດີແລ້ວກໍທ່ຽວໄປເຕັມທີ່ແຫຼະ ແລ້ວບອກວ່າຢາກໃຫ້ໃຊ້ໃຫ້ມັນເຖິງ ມັນຈຶ່ງຈະບໍ່ກັບມາເປັນຄືນ. ມັນຈະມີຫຼາຍໆສາເຫດ ແລ້ວເອື້ອຍຈະແບ່ງປັນວິທີຕ່າງໆໄວ້ຢູ່ໃນເພຈ ລົງເປັນລິ້ງສັ້ນໆ ປະມານ 3 ຫຼືວ່າ 5 ນາທີ ໄວ້ໃຫ້ນ້ອງໆ ໃຫ້ພວກນ້ອງຕິດຕາມໄວ້ນະ. ສຳລັບຄລິບນີ້ແມ່ນເອື້ອຍຕິກມີເທົ່ານີ້ແລ້ວ ທຸກຄົນມີຫຍັງກໍສາມາດປຶກສາເອື້ອຍໄດ້. ຂໍໃຫ້ທຸກຄົນຕັ້ງໃຈດູແລຕົວເອງ ໃຫ້ມີສຸຂະພາບທີ່ດີ ແລະ ກັບມາມີຄວາມໝັ້ນໃຈໃນຕົວເອງອີກຄັ້ງໜຶ່ງເດີ້.